ພາບນີ້ແມ່ນຄົນບ້ານລາດຂະມູນ ລາດແອນ ໂພນສະຫວ່າງ ຫ້ວຍຫີນ ແກ້ງແຄນ ໄປຊື້ເຄື່ອງລາບຢູ່ເມືອງຫຼວງເດີ. ປາດ ເຕັມເລີຍ ເຫັນແຕ່ເຄື່ອງ ບໍ່ມີບ່ອນຍ່າງເລີຍ. ຄຶກຄື້ນ ຢູ່ຫຼັງຄາກໍມີ ກຳລັງຂົນຂຶ້ນກໍຍັງມີ ທັງເບຍ ທັງເຄື່ອງບໍລິໂພກ ອຸປະໂພກ. ບໍ່ມີບ່ອນຍ່າງເລີຍ ເປັນແບບນີ້ຕະຫຼອດເລີຍນະ 10 ມື້ລອງເທື່ອໜຶ່ງ ລາດນະ ເອີ້ນລອງລາດ. ຜູ້ໃດແມ່ນເຈົ້າຂອງເຮືອ ຖືວ່າລວຍເລະແຫຼະ ເຕັມເປຍເລີຍ ບໍ່ມີບ່ອນຢູ່ບ່ອນນັ່ງ ຄົນໂດຍສານໄດ້ໄປຢືນເອົາແຫຼະ. ນີ້ກຳລັງຂົນລັງເບຍເຂົ້າຕື່ມ ຄັບສົດໆເດີ ຮ້ອນໆ. ຜູ້ອາບນ້ຳກໍມີ ທາງທ້າຍກໍມີເດີ. ເອົາ ຜູ້ໃດສົນໃຈຢາກມາຂີ່ກໍມາເດີ ມື້ໜ້ານະ ມາຂີ່ເຮືອເລາະລຽບນ້ຳຂອງ ມ່ວນຫຼາຍເນາະ. ຊາວບ້ານລາດຂະມູນ ລາດແອນ ລາດກຶມ ໂພນສະຫວ່າງ ຫ້ວຍຫີນ ລົງມາຊື້ເຄື່ອງລາດ. ຂາຍຢູ່ບ້ານ. ທ່າເຮືອບ້ານດອນເດີນີ້ນະ ບໍ່ເຄີຍເຫັນ ເບິ່ງເດີ ໄລຟ໌ສົດ. ຟາກນັ້ນແມ່ນບ້ານມ່ວງແກ້ວ.